ຕັ້ງບໍ່ໄດ້ຢູ່ຊື່ໆແທ້ອັນນີ້ຫະ. ຍັບຊວນມາພີ້ອີກແລ້ວບາດນີ້. ເຂົ້າທາງໃດນີ້ເອື້ອຍ? ນີ້ ປູກດອກໄມ້ອີກແລ້ວພີ່ນ້ອງເອີຍ. ແລະເພິ່ນວ່າຄົນດຸໝັ່ນນີ້ຢູ່ໃສກໍເມື່ອຍເພິ່ນວ່າ ຄົນຂີ້ຄ້ານຢູ່ໃສກໍສະບາຍພີ່ນ້ອງເອີຍ. ບໍ່ ໄປຂາຍຢານາງມື້ນີ້. ຂາຍຢານາງ. ຕອນແລງພຸ້ນແຫຼະ ຍັງຊິໄປຕັດໄມ້. ເບິ່ງໝາກແຕງລະ ປ້າ ດົກອີ່ຫຼີເນາະເອື້ອຍເນາະ. ໂດຍ ບໍ່ມີນະວ່າເມື່ອຍນະ ມີແຕ່ວ່າໄປຕະຫຼອດ ແບບມັນລຶ້ງແລ້ວຫັ້ນນະ. ລຶ້ງແລ້ວເນາະ. ໂດຍ ເພາະເຮົາຊິເມື່ອຍ ບັດບໍ່ມີເດ້ຊະ ຄຶດໃສ່ລູກໃສ່ເຕົ້າອີກ ຍັງນ້ອຍຍັງໜຸ່ມ ໃຊ້ມັນໄດ້ນຳໄມ້ໃຫຍ່ນະ ເພື່ອ ແມ່ນແຫຼະ ຖ່ານກໍໄດ້. ໂດຍ ໂດຍ. ຄັນຊິເອົາແຕ່ໄມ້ນ້ອຍມັນພັດບໍ່ໄດ້ ກອງໃຫຍ່ຢູ່ ຫາກແຕ່ວ່າບໍ່ໄດ້ຖ່ານ. ໂດຍ. ແບບກອງບັກໃຫຍ່ກໍໄດ້ໝ່ອງ 20 30 ຈັ່ງຊີ້. ອັນນີ້ຫັ້ນເອື້ອຍຄິດວ່າເຕົານີ້ຊິໄດ້ຈັກສອບນີ້ ເຕົານີ້? ຈັກແຫຼະ ຈັກວ່າຮອດ 80 90 ກໍບໍ່ຈັກ. ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ປ້າລຸງເອີຍເນາະ. ພົບພໍ້ກັບຊ່ອງຢູທູບບ່າວພາມີແຊນແນວເດີພີ່ນ້ອງເດີເນາະ. ເອົາ ພົບພໍ້ມື້ນີ້ພີ່ນ້ອງເອີຍ ຈັ່ງໃດກະເຂົ້າມາຫາເອື້ອຍສາຄືເກົ່າເນາະພີ່ນ້ອງເນາະ. ບໍ່ຮູ້ວ່າເພິ່ນຢູ່ເຮືອນຫຼືບໍ່ພີ່ນ້ອງເອີຍ ເຫັນແຕ່ຜ້າສະແລນເພິ່ນປິວເວິງໆຢູ່ພີ່ນ້ອງເອີຍ. ເອົາເນາະ ເຂົ້າມາຖ່າຍໃຫ້ພີ່ໃຫ້ນ້ອງເບິ່ງ ຄອບຄົວຄົນຂະຫຍັນພີ່ນ້ອງເອີຍ ອີກໜຶ່ງຄອບຄົວເນາະ. ໂອ້ ເຮັດສະໝ້ອຍຢູ່ແທ້ອັນນີ້ເນາະ. ເອື້ອຍສາຢູ່ຢູ່ບໍ່? ໂອ້ ຜູ້ ພີ່ນ້ອງເອີຍ ໂອ້ ເຫັນມິດສະໝ້ອຍຢູ່ເນາະ ບໍ່ໄດ້ໄປຕັດໄມ້ຕັດຟືນບໍ່ມື້ນີ້ເນາະ? ມາມື້ນັ້ນເພິ່ນກອງໄມ້ພີ່ນ້ອງເອີຍ ມື້ນີ້ໃກ້ຊິແລ້ວແລ້ວ. ເພິ່ນເຮັດເຕົາໃຫຍ່ເນາະ ເຕົາໜຶ່ງ 50 60 ພຸ້ນແຫຼະພີ່ນ້ອງເອີຍ. ປ້າເນາະ ນີ້ເຕົາບັກໃຫຍ່ໜຶ່ງ ໄດ້ຫຼາຍສອບຢູ່ດອກພີ່ນ້ອງເອີຍ. ເອົາ ມາບ່ອນເກົ່າບ່ອນເດີມພີ່ນ້ອງເອີຍ ມາຕູບເອື້ອຍສາພີ້ແຫຼະ. ຕູບນີ້ກໍຫາເວລາກ່ອນພີ່ນ້ອງເອີຍ ມີເວລາຈັ່ງຊິພາກັນມ້າງເນາະ ເພາະວ່າສັງກະສີມັນກໍຍັງດີຢູ່ທາງເທິງ ແຕ່ວ່າຄັນມັນຫັກໂຍດລົງເບິດນີ້ ມັນກໍຊິຍາກເດ້ພີ່ນ້ອງເອີຍ ເຮົາຮື້ເອົາເນາະ. ເຂົ້າໄປຫາລາວກ່ອນ. ໂອ້ ຄິດວ່າມາຊິບໍ່ພໍ້ນະ ມາກະສ່ຽງ ຢ້ານວ່າບໍ່ພໍ້ ຢ້ານວ່າບໍ່ໄດ້ຢູ່ເຮືອນ. ໂອ້ ບໍ່ໄດ້ຢູ່ເນາະ. ສະບາຍດີເດີ. ໂດຍ. ຕັ້ງບໍ່ໄດ້ຢູ່ຊື່ໆແທ້ອັນນີ້ຫະ. ຍ້າຍສວນ ຍັບສວນມາພີ້ອີກແລ້ວບາດນີ້. ເຂົ້າທາງໃດນີ້ເອື້ອຍ? ໂອ້ໂທ້ ມາບາດນີ້ປູກດອກໄມ້ອີກແລ້ວພີ່ນ້ອງເອີຍ. ປູກໝາກແຕງພ້ອມ. ຍ້າຍໄປເລື້ອຍໆແທ້ສວນນີ້. ອັນນີ້ຫາຄູໝາກແຕງບໍ່ເອື້ອຍສາ? ໂດຍ. ໂອ້ ພີ່ນ້ອງເອີຍ ຂະໜາດລາວບໍ່ມີໄດໄດ້ນ້ຳມາຫົດນີ້ກໍຍັງປຽກຕະຫຼອດເນາະ. ໂອ້ ໂດຍ. ນີ້ແຫຼະເພິ່ນວ່າຄົນດຸໝັ່ນນີ້ຢູ່ໃສກໍເມື່ອຍເພິ່ນວ່າ ຄົນຂີ້ຄ້ານຢູ່ໃສກໍສະບາຍພີ່ນ້ອງເອີຍ. ເອົາ ມາວ່າຊິບໍ່ພໍ້ເອື້ອຍເດ້ພີ່ນ້ອງເອີຍ. ຄືມິດສະໝ້ອຍແທ້ ເດັກໆໄປໃສເບິດແຫຼະ? ໄປຫາປານຳພໍ່ເພິ່ນ. ໂອ້ ຫາປາ. ໂດຍ. ຫາຢູ່ໃສຫະເອື້ອຍ? ຫາຢູ່ນາແຊງບ່ອນໄປເຮັດພຸ້ນແຫຼະ. ໂອ້ ນາແຊງກໍໄປ. ໂດຍ. ນາແຊງກໍເຮັດໄດ້ພີ່ນ້ອງເອີຍ ປີນີ້ນະ. ເຮັດພໍບໍ່ໄດ້ຊື້ເຂົ້າ ບາງເທື່ອພັດເພິ່ນປັນໃຫ້ພໍໄດ້ກິນ ເລັກໆນ້ອຍໆ. ຫຼາຍເຕີບບໍ່ເອື້ອຍ ເຮັດນາແຊງປີນີ້ນະ? ບໍ່ໄດ້ຫຼາຍປານໃດ. ເຮັດໄປເນາະ. ໂດຍ. ໃຫ້ເພິ່ນປູກໝາກແຕງພີ່ນ້ອງເອີຍ. ອັນນີ້ຫັ້ນດອກໄມ້ ເບິດແລ້ວບໍ່ເບ້ຍມັນນະ? ຍັງ. ຢາກຊິຂຸດຂຸມປູກດອກໄມ້ບໍ່? ຊິປູກໝາກແຕງໂຕນີ້. ດອກໄມ້ກໍບົງໄປນຳຂ້າງມັນຫັ້ນແຫຼະ ນຳຂ້າງຊະ. ມື້ນີ້ຫັ້ນບໍ່ໄດ້ໄປຫາຕັດໄມ້ບໍ່ເອື້ອຍ? ບໍ່ ໄປຂາຍຢານາງມື້ນີ້. ຂາຍຢານາງ. ໂດຍ. ເອົ້າ ໄດ້ເທົ່າໃດມື້ນີ້ຫະ? ຕອນແລງພຸ້ນແຫຼະ ຍັງຊິໄປຕັດໄມ້ ແຕ່ບໍ່ຫຼາຍນະ 50-60 ຫັ້ນແຫຼະ. 50-60 ຫາໄປເນາະເອື້ອຍເນາະ. ໂດຍ. ບໍ່ໄດ້ເຄີຍຢູ່ລ້າໆເດ້ພີ່ນ້ອງເອີຍ ລາວກໍໄດ້ຫາແຕ່ແນວຂາຍ. ໂດຍ. ບໍ່ມີໝູໄປຕັດຟືນກໍໄປຫູດຢູ່ນະ. ໄດ້ 60 ພັນ ກໍບໍ່ໝິ່ນເງິນໜ້ອຍເນາະເອື້ອຍເນາະ. ນີ້ແຫຼະ ໂດຍ ເອື້ອຍເອີຍ ເຮັດໄປໂລດ ແນວໃດຊິກຸ້ມລູກກຸ້ມເຕົ້າກໍເຮັດໄປ. ເຮັດໄປເບິດນະ. ວ່າຊິເຂົ້າມາຫາເຈົ້າແຕ່ວານນີ້ ວ່າຄືຊິໄປຕັດຟືນວານນີ້ກໍໄດ້. ຕັດແລ້ວບໍ່ພໍ. ມັນບໍ່ພໍບໍ່ບັດນີ້ຫະ? ໂດຍ ຍັງບໍ່ພໍ. ວ່າແລ້ວໄດ້ເຕົາໃຫຍ່ກໍໄດ້ຖ່ານຫຼາຍເນາະ ເອື້ອຍສາເນາະ. ໂດຍ. ເອົາ ມັນນານໄດ້ຖົມຫັ້ນແຫຼະ. ນານໄດ້ຖົມ ນານໄດ້ຖົມ ກອງໃສ່ຢູ່ຫັ້ນແຫຼະເນາະ ເທົ່າໃດລົດກໍຂົນໃສ່ໄວໆຢູ່ແຫຼະພີ່ນ້ອງເອີຍ. ໂດຍ. ຜົວໄປຫາປາ ຫາມາຂາຍນີ້ບໍ່ເອື້ອຍ ຫຼືມາກິນ? ໄດ້ຫຼາຍກໍຂາຍນຳ. ໄດ້ຫຼາຍກໍບິແບ່ງຂາຍນຳກິນນຳເນາະ. ໂດຍ. ເອົາ ພີ່ນ້ອງເອີຍ ເພິ່ນປູກແບບບໍ່ໄດ້ໃສ່ຝຸ່ນໃສ່ປຸ໋ຍເລີຍເດ້ ໃສ່ແຕ່ຝຸ່ນຂີ້ງົວເນາະເອື້ອຍ. ໂດຍ. ຂີ້ງົວ. ໃຜຫົດແຕ່ລະມື້ນີ້ຄືຊຸ່ມຕະຫຼອດແທ້? ຜົວຫົດ. ຜົວຫົດ ເມຍເປັນຄົນປູກ ຜົວເປັນຄົນຫົດບໍ່? ບາງມື້ກໍຫົດນຳກັນ ບາງມື້ກໍຫົດຜູ້ດຽວ ເພິ່ນບໍ່ໄດ້ເຮັດວຽກ ກໍຍາມມາແລງມາເພິ່ນກໍຫົດ. ໂດຍ. ເຈົ້າມັກປູກເນາະເອື້ອຍເນາະ. ໂດຍ. ມັກປູກມັກຝັງພີ່ນ້ອງເອີຍ. ປູກແຫຼະ ໄຄກວ່າເຮົາໄປຊື້ໝູສັງກໍໄດ້ ເຮົາເພິ່ນບໍ່ມີ ໄປຊື້ໝູ ຈັກຊິໄປຊື້ໃນໃສ ວ່າເພິ່ນຊື້ກໍຢູ່ຕະຫຼາດພຸ້ນ ໂຕພັດປີໜຶ່ງກໍບໍ່ໄດ້ໄປເທື່ອໜຶ່ງຕະຫຼາດກໍໄດ້. ໂດຍ ເພື່ອຊິໄດ້ໄປນຳໝູ່ເນາະ ບໍ່ແມ່ນງ່າຍ ໄປຕະຫຼາດກະພີ່ນ້ອງເອີຍ. ເປັນຈັ່ງໃດລົດລາງເຈົ້ານະເອື້ອຍ ມັນກະຂັບຂີ່ໄປສະດວກສະບາຍຢູ່ບໍ່ຄູ່ມື້ນີ້ຫະ? ກະພໍຂີ່ ພໍອັນນັ້ນນະ ຕໍ່ໆແຕດໆຢູ່ນະ. ພໍໄດ້ໄປເຂດໃກ້ຄຽງບໍ່? ໂດຍ. ພໍໄດ້ໄປ ພໍໄດ້ເມືອສົ່ງລູກ ໄປຮັບລູກແຫຼະ. ໂດຍ. ຄັນຊິເຂົ້າເມືອງນີ້ໄປບໍ່ໄດ້ພີ່ນ້ອງເອີຍ ເພາະວ່າລົດລາວ ຕຳຫຼວດຊິໄລ່ເນາະ. ໂດຍ. ທໍ່ກໍພໍທໍ່ເນາະ ເພາະວ່າລົດລາວຊື້ລ້ານໜຶ່ງ. ຈັກປີແລ້ວເຈົ້າຊື້ລົດນະ? ໄດ້ 5 ປີ ແລ້ວ 5 ປີແລ້ວເນາະ. ຊື້ລົດກໍໄດ້ ເສື້ອມັນກໍໄປເບິດແລ້ວ ພໍດີເຂົາໄລ່ພີ່ນ້ອງເອີຍ. ມັນມີຮອດເສື້ອມັນນຳແຕ່ຊື້ພຸ້ນ. ໂດຍ. ເງິນລ້ານໜຶ່ງ ຄັນຊິເວົ້າກັນເນາະ ແຕ່ສະໄໝແຕ່ກີ້ພີ່ນ້ອງເອີຍ. ໂອ້ ຖືວ່າແພງເຕີບເດ້ເນາະເອື້ອຍເນາະ. ແລ້ວກໍຂູດຢານາງຈົນພໍແຮງພຸ້ນແຫຼະ ເພິ່ນຊິໄດ້ ເກັບຮີ້ໂຮມເອົາ ຍັງໄດ້ລົດຄັນໜຶ່ງ. ໂດຍ. ຊິຊື້ຄັນໃໝ່ມັນແຮງບໍ່ມີປັນຍາແລ້ວ ຂະໜາດຄັນເກົ່າກໍຍັງ ຄູ່ມື້ນີ້ຄັນວ່າຕ່ຳສຸດເນາະພີ່ນ້ອງ ແບບມືສອງກໍມີແຫຼະ 5-6 ພັນ ມືສອງນີ້ຫະ. ຄືບ່າວພາມີຊື້ໃຫ້ເຂົາຊຸດນັ້ນກະເທົ່າໃດ 4 ພັນບໍ່ ຫຼື 5 ພັນນີ້ແຫຼະ. ມັນ ກໍຊິໄດ້ເນາະ ໂຮມເງິນກັນພີ່ນ້ອງເອີຍ. ເງິນມັນແພງຄືຄູ່ມື້ນີ້ແຮງແລ້ວເລີຍໂລດລະ. ຂະໜາດມັນເພແລ້ວກໍຍັງກຸມແປງ ບໍ່ ແປງ ແປງອັນເກົ່ານະກໍເບິດຫຼາຍແລ້ວເນາະເອື້ອຍເນາະ. ໂດຍ. ຊ່ຳຊື້ຄັນໃໝ່ພຸ້ນລະ ຄັນແປງແຕ່ລະເທື່ອກໍມັນເພແຕ່ລະເທື່ອກໍ ເພາະວ່າສາຍຟືນສາຍໄຟລົດມັນກໍເບິດແລ້ວພີ່ນ້ອງເອີຍ. ຍັງແຕ່ໂຄງຮ່າງນະ ຍັງແຕ່ບ່ອນໃສ່ນ້ຳມັນ. ບ່ອນໃສ່ນ້ຳມັນກໍຮົ່ວຢູ່ເດ້. ແມ່ນບໍ່? ຫາກໄປຕິ ຂັບໄປແລ້ວກໍຈອດ ແລ້ວກໍດູດນ້ຳມັນອອກບັດນີ້. ບັດຊິໄປກໍຖອກນ້ຳມັນໃສ່ແລ້ວກໍໄປບັດນີ້. ເອົ້າເນາະ ຖັງມັນຮົ່ວ. ໂດຍ. ສັດວ່າບໍ່ສົມປະກອບວ່າ ທຸບບໍ່ໄດ້ ບໍ່ແຮງຊ້ຳບໍ່ໄດ້ວ່າ ລົດບໍ່ມີຂີ້ ບໍ່ແຮງເພໃສ່. ບັດອອກໄປພັດໄດ້ດູດນ້ຳມັນບັດຕິ. ແມ່ນ ມາແລ້ວກໍຄັນລືມແລ້ວກໍແມ່ນໝົດແລ້ວລະນ້ຳມັນ. ໂດຍ. ມັນເປັນນຳກະບິວມັນບໍ່ເອື້ອຍ ຫຼືເປັນນຳຫຍັງ? ຖັງມັນຮົ່ວ. ຖັງມັນຮົ່ວ. ແມ່ນ ບ່ອນເຮົາໃສ່ນ້ຳມັນນັ້ນແຫຼະ. ຮົ່ວ ແບບມັນບໍ່ມີເສື້ອ ບໍ່ມີຫຍັງ ແລ້ວເຮົາຂີ່ແລ້ວມັນ ຫູມັນຈີກຫັ້ນນະ. ໂດຍ. ຫູຖັງນ້ຳມັນນັ້ນຈີກ ແລ້ວມັນຊຶມບາດນີ້ ຊຶມໂດດ ຈອດໄວ້ແລ້ວກໍປຽກເບິດແຫຼະ ເພາະວ່າບັດຍາມມັນແດດ ຈັກໜ້ອຍກໍໄຟໄໝ້ແລ້ວວ່າ. ຫາຈອດມັນຮົ່ມໄວ້ຕິ. ແບ້ໄປໃສແຫຼະ ຄືມິດສະໝອຍ ໄປປ່ອຍບໍ່ເອື້ອຍ? ແບ້ກໍປ່ອຍໄປກິນຫຍ້າເດີ່ນ. ໂອ້ ປ່ອຍສວຍແບ້ກະ. ໂດຍ. ປ່ອຍແຕ່ເຊົ້າມັນກະ ມິດສະໝອຍເນາະ ເປັດໄກ່ກະຕຸຍເບິດແຫຼະພີ່ນ້ອງເອີຍ. ໂອ້ຍ ລ້ຽງເປັນແລດຢູ່ບາດນີ້ຫະ ໃນເດີ່ນນີ້ກໍບໍ່ມີຫຍັງ ແຕ່ກີ້ໂລດເປັດໄກ່ຫຍາບໆຢູ່ເນາະເອື້ອຍສາ. ໂດຍ. ໄດ້ເງິນພຸ້ນລະ ຈັ່ງຊິຊື້ມາລ້ຽງໃໝ່. ໂດຍ ໃຫ້ມັນວິດຊ່ວງມັນກ່ອນພີ່ນ້ອງເອີຍ ເພາະວ່າຊ່ວງນີ້ຫັ້ນເປັນຊ່ວງລະບາດເນາະ ເປັດໄກ່ໃຜກໍຕຸຍເບິດພີ່ນ້ອງ ເບິດຄອກເລີຍ. ມັນຕື່ນບັ້ງກະໂພກເຂົາ. ບັ້ງກະໂພກອັນປີໃໝ່ບໍ? ແມ່ນ ຕື່ນບັ້ງກະໂພກປີໃໝ່. ໂດຍ. ມັນກໍປີໃໝ່ນະ ມັນມັກຕາຍໄກ່ນະ ແບບ ແມ່ນ. ມັນເປັນເຄມີເຂົາຈູດຫັ້ນເດ້. ອັນນັ້ນຫັ້ນງາມແລ້ວບໍ່ເອື້ອຍ? ປະພານ້ອງໄປເລາະເບິ່ງແດ່ສວນນັ້ນນະຫະ. ອັນນັ້ນ ເພາະວ່າຫຼຽວເບິ່ງຜັກກັນຄືວ່າເບິດແລ້ວ ຂາຍບໍ? ຂາຍ. ໂອ້ ກິນແດ່ຂາຍນຳບໍ? ໂດຍ. ຂຸດນານໃໝ່ລະວ່າຊິຊື້ ອັນນັ້ນໃດ ມາປູກ. ແມ່ນ. ໂອ້ ວ່າຊິປູກ. ລຸຍເປັນລຸຍເນາະ ຖ່ານກໍໄດ້ຖ່ານເຕົາໃຫຍ່. ບໍ່ລຸຍໄປເຮັດແນວໃດ? ນານຜັກກະຊົງນານໃຫຍ່ພຸ້ນ. ໂອ້ ອັນນີ້ຫາປູກຫຍັງອັນນະຫະ? ຜັກນາງຕູ. ຜັກນາງຕູ. ໂດຍ. ວ່າຊິປູກ. ປ້າ ເບ້ຍມັນຄືຫຼາຍແທ້ເອື້ອຍ. ຊື້ແນວມັນມາຫວ່ານ. ແມ່ນບໍ່? ແມ່ນ. ໃຊ້ພາເຮົາໄປເບິ່ງເບິ່ງດູຫະ. ອັນນີ້ຫາຍັງບໍ່ທັນປູກບໍ່? ຍັງ ຂຸດໄວ້. ໝາກແຕງນີ້ດົກແທ້ເນາະເອື້ອຍເນາະ ເປັນແບບເກືອບຄູ່ຂໍ້ເລີຍພີ່ນ້ອງເອີຍ. ບໍ່ຈັບດະ. ບໍ່ຈັບບໍ່? ແມ່ນ ບໍ່ຈັບ ໝາກກໍບໍ່ມີ. ໝາກແລ້ວຫຼົ່ນບໍ່? ແມ່ນ ໝາກແລ້ວກໍຫຼົ່ນເດ້ ມັນສີດ ມັນຈະເປັນ ເຮົາບໍ່ໄດ້ສີດຢາ ຢາແຫຼະເນາະ ກິນແບບທຳມະຊາດເຮົານີ້ແຫຼະ. ແມ່ນ. ງາມແບບທຳມະຊາດໄດ໋ພີ່ນ້ອງເອີຍ. ງາມຢູ່ ເຄືອມັນອອກໝາກ ມັນກໍບໍ່ມີ ບໍ່ມີໝາກ. ກິນທຳມະຊາດເນາະ ໄດ້ເທົ່າໃດກໍກິນໄປ. ອັນນີ້ຫັ້ນຕັດຂາຍບໍ່ເອື້ອຍສາ? ໂດຍ. ມັນເບິດແລ້ວ ເຮົາຫົດອັນ ເອົາຍອດມັນອັນນັ້ນຊື່ໆ ພໍໄດ້ກິນ. ມາຊຸດກ່ອນນີ້ອັນຫຼາຍເນາະ. ນີ້ໃຫ້ເຈົ້າປູກໝາກເຜັດບໍ່? ໂດຍ. ເບ້ຍໝາກເຜັດເພິ່ນຝາກມາ. ວ່າແລ້ວລາວກໍຈັກຊິເຮັດອັນໃດອັນຢາພີ່ນ້ອງເອີຍ. ໂອ້ ມັນແດດ ເບ້ຍຜັກນາງຕູນີ້ຫຼາຍແທ້ອັນນີ້ເນາະ. ໂດຍ. ພຸ້ນ ເຕັມນານຢູ່ ສັບຊິບົງໄປ. ໂດຍ. ປ້າເນາະ ເພາະວ່າມັນ ຄືຖີ່ແທ້ເອື້ອຍສາ. ຊ່ອງດຽວໄດ໋. ຊ່ອງດຽວບໍ່? ແມ່ນ. ຜັກອັນນີ້ບັດອອກ ແລ້ວບັດຜັກແນວເບ້ຍໝາກເຜັດບັດບໍ່ອອກ. ຜັກນາງຕູນີ້ຊ່ຳຊິກິນມັນແຫຼະເນາະ. ໂດຍ. ຊ່ຳຊິບົງ. ຂໍແດ່ເດີ ບັດແຫຼະເດີ. ໂດຍ. ບໍ່ ຢາກເອົາເມືອປູກຊື່ໆດອກ ຈັກສອງສາມເຫງົ້າ. ມັນບໍ່ທັນໄດ້ໃຫຍ່ພໍ. ເອົາມັນໃຫຍ່ກ່ອນເນາະ. ແມ່ນ. ເອົາເມືອປູກ. ປູກ ຊ່ຳຊິປູກເນາະ. ອັນນີ້ຫັ້ນເພິ່ນບົງເຮັດເປັນນານເປັນນານ. ປ້າ ບັດມັນໃຫຍ່ຈັກໜ້ອຍນີ້ແຮ່ງຊິກົກໃຫຍ່ເດ້ນີ້ເອື້ອຍສາເອີຍ. ໂດຍ. ບົງ ມັນບໍ່ມີແນວປູກ ແລ້ວກໍເຫັນແຕ່ວ່າຜັກອີ່ຕູນີ້ແຫຼະວ່າ. ໂດຍ. ພໍມີໂຕຫົດວ່າ ອັນນີ້ ພໍຜັກໝົດແລ້ວ ບໍ່ມີແນວຫົດ ແລ້ວແປນກາງໆ. ໂດຍ. ນີ້ກໍແກ່ເບິດແລ້ວພີ່ນ້ອງເອີຍ. ອັນນີ້ເອົາໄວ້ກິນ. ຂາຍນຳແມ່ນບໍ່? ໂດຍ. ດຽວກິນເບິດແລ້ວກໍແລ້ວແຫຼະ ບັດນີ້ບໍ່ມີຜັກກິນ. ລົກປູກໃໝ່. ຊິຫາແນວມາປູກໃໝ່ຢູ່ ຜັກກາດຊອມກໍ. ອັນນີ້ຫັ້ນຄືແບບມັນຂຶ້ນແບບຊີ້ ເຮົາກໍສາມາດກິນໄດ້ເນາະ. ແລ້ວມັນກະປົ່ງນີ້. ໂອ້ ມັນກະແຕກ ເວລາຫົດມັນກະປົ່ງຂຶ້ນ. ໂດຍ. ເຮົາຫາກິນແລ້ວກະປົ່ງໃໝ່. ນີ້ ເບິ່ງໝາກແຕງລະ ປ້າ ດົກອີ່ຫຼີເນາະເອື້ອຍເນາະ. ໂດຍ. ເປັນນຳມືເຈົ້າໄດ໋ເຮົາວ່າ ເຈົ້າປູກແບບເຄື່ອງຂອງງາມເນາະ. ເຈົ້າບໍ່ໄດ້ລ້າງນ້ຳມື້ໜຶ່ງບໍ່? ກໍລ້າງຢູ່. ລ້າງບໍ່? ຫາກຄືວ່າເລີຍເນາະ ຄັນມັນງາມພີ່ນ້ອງເອີຍ ເຫັນບໍ່? ໝາກແຕງນະເປັນແບບ ຄັນເຮົາໃສ່ປຸຍ ເຈົ້າວ່າມັນຊິຈັບຢູ່. ໂດຍ. ໝາກນະຄູ່ຄໍຄູ່ຕາ. ມີເບິດແມ່ນບໍ່ນີ້ຮະ? ມີເບິດ. ເຮົາ ມັນເປັນໝາກເຫຼືອງໆ. ໝາກແລະຫຼົ່ນ ຫຼືວ່າເຮົາຕ້ອງເດັດຖິ້ມນຳບໍ່? ຈັກແຫຼະ ເຮົາກໍບໍ່ຈັກສູດ ເຮົາກໍບໍ່ຈັກສູດ. ຖ້າໃຜຮູ້ສູດເນາະພີ່ນ້ອງ ແບບຈັ່ງໃຫ້ມັນຈັບຫັ້ນນະ. ອັນນີ້ຫັ້ນດົກແຮງເລີຍ ດົກແລ້ວມັນຫຼົ່ນເບິດພີ່ນ້ອງ. ຫຼືວ່າເຮົາເດັດຍອດມັນບໍ່? ຫຼາຍຄົນກໍວ່າຫົດແປ້ງນົວບໍ? ຫົດແປ້ງນົວ. ໂອ້ຍວ່າ ແປ້ງນົວຊິກິນຍັງບໍ່ກະທັ່ງຍາກແລ້ວບໍ? ແປ້ງນົວຊິກິນກໍຍັງຍາກເລີຍ ຍັງຊິບໍ່ຫົດໝາກແຕງຢູ່ວ່າ. ໂອ້ຍວ່າມັນຢາກເປັນກໍເປັນແລ້ວວ່າ ບໍ່ຢາກເປັນແລ້ວກໍຢ່າແລ້ວວ່າ. ບໍ່ເປັນກໍປູກໃໝ່ວ່າ. ໂດຍ. ຢາກເປັນດົກເກືອບຄູ່ຂໍ້ພີ່ນ້ອງເອີຍ. ໝາກນະສຸດຍອດມັນ ມີແຕ່ຫຼົ່ນເນາະ. ແຕ່ວ່າບໍ່ຈັບ ເຄືອໜຶ່ງຫັ້ນໄດ້ຢູ່ສາມໝາກ. ທີ່ວ່າເອື້ອຍປູກໃໝ່ຫັ້ນນັ້ນ ໝາກແຕງແບບໃຫຍ່ແບບຊີ້ບໍ ຫຼືວ່າໝາກແຕງນ້ອຍ? ໝາກແຕງໜ່ວຍຂຽວໆ. ໂອ້. ນີ້ຊອງມັນນະ. ໂດຍ. ໜ່ວຍຂຽວໃຫຍ່ໆ ເຂົາຂາຍເປັນໂລຫັ້ນເດ້. ປູກໄປເຮັດໄປເນາະ. ຂາຍໂລ 10 ພັນ 20 ພັນ. ດິນງາມສະອອນ ດິນອັນນີ້ຫັ້ນຊິພວນດິນແລະປູກໄມ້ເນາະເອື້ອຍເນາະ. ຊິຊື້ໃນຜັກມາຫວ່ານໄມ້. ໂດຍ. ມັນເບິດແລ້ວເດ້ ຊິປູກບໍ່ມີແນວເຮັດແລ້ວ ຫງອຍຢູ່ແລ້ວບັດນີ້. ແມ່ນ. ພໍໄດ້ຫົດ ບັດຄ່ຳມາລະຄະແນ ຂຸດປີ້ນ. ເຂົ້າມາຫາເອື້ອຍສານີ້ ພໍໄດ້ແຍງຜັກລາວພີ່ນ້ອງເອີຍ ຜົນລະປູກລາວ ຄ່ຳມາແລ້ວຫົດເນາະ ກັບລູກກັບເຕົ້າລາວ ປອດສານພິດເບິດ ຜັກໃນສວນລາວປູກນີ້ຫັ້ນ ບໍ່ມີຄຳວ່າເຄມີ ບໍ່ມີຄຳວ່າສານພີ່ນ້ອງເອີຍ ແບບເອົາແບບຂີ້ງົວຂີ້ແບ້ມາໃສ່ ອຸດົມສົມບູນເນາະເອື້ອຍເນາະ ເຈົ້າຢູ່ນີ້ກໍໄດ້. ໂດຍ. ຕື່ນມາຫັ້ນໄປຕັດໄມ້ ຕັດໄມ້ ໄປຫາຫຸດຢານາງຂາຍ ໄປແຕ່ເຊົ້າພຸ້ນບໍ່ ຫຸດນະ ຫຼືວ່າຈັ່ງໃດ? ໄປແຕ່ເຊົ້າລະ ສວຍແລ້ວກໍມັນແດດ. ແຕ່ແບບ ມາແລ້ວເຮັດແນວໃໝ່ບໍ່? ໂດຍ ມາເຮັດແນວໃໝ່ ຕອນແລງກໍໄປບັ້ນພື້ນ. ໂດຍ. ຄ່ຳມາແລ້ວກໍຫົດຜັກວ່າ. ຈັກໜ້ອຍນີ້ກ້ອຍຂີ້ເລື່ອຍໄດ໋ນີ້ເນາະ. ໂດຍ ຖົມຖ່ານອີກບັດນີ້ຮະ. ລາວກໍກ້ອຍຂີ້ເລື່ອຍ. ໂອ້ ພີ່ນ້ອງເອີຍ ເບິ່ງສະອອນ ແກ່ພື້ນມາພຸ້ນແຫຼະ ຈັ່ງ ສັງເກດເບິ່ງໝາກກອກເບິ່ງແດ່ ກອກກະດົກໆ. ໝາກກອກນີ້ບໍ່ມີໃບເລີຍເນາະ. ໂດຍ. ມີແຕ່ໝາກພີ່ນ້ອງເອີຍ. ໃບມັນຫຼົ່ນເບິດແຫຼະ. ໃບຫຼົ່ນເບິດແລ້ວບາດນີ້. ເຮົາຍັງບໍ່ທັນໄດ້ສຸກ. ບໍ່ທັນສຸກບໍ່ເອື້ອຍ? ໂດຍ. ເກັບແລະແຊ່ຟຣີດໄວ້ເນາະພີ່ນ້ອງເນາະ. ແບບເຮົາມີຕູ້ແຊ່ໃຫຍ່ແລະແຊ່ໄວ້ ແຕ່ເຮືອນເຮົາບໍ່ມີ. ປໍ ເບິ່ງແດ່. ບ່ອນອື່ນຫຼົ່ນໝົດພຸ້ນແລ້ວ ມັນຍັງຊິຫຼົ່ນ. ໂດຍ. ດົກກະດອກກະເດຍ. ຫາກລົມພັດມັນກໍຫຼົ່ນນະ ໝາກດິນມັນດົກໂພດນະ. ຍ້າຍສວນໄປພຸ້ນ ມັນໃກ້ໜອງແດ່ເນາະ ມັນກໍສະດວກສະບາຍຫົດ. ເພິ່ນວ່າຊິຖາງປູກ ຊິປູກໝາກຖົ່ວທາງ. ໃຜ? ຜົວເຮົາ. ໂອ້ ທາງອ້າຍຊິປູກໝາກຖົ່ວ. ປູກໝາກຖົ່ວປີຫັ້ນເດ້ ໝາກຖົ່ວແບບໝາກຖົ່ວໄຮ່ຫັ້ນນະ. ໂດຍ. ບໍ່ໄດ້ເຄີຍຜິດເຄີຍເລວກັນບໍ່ເອື້ອຍ ຢູ່ນຳກັນນະ? ບໍ່ ກໍບໍ່ໄດ້ຜິດບໍ່ໄດ້ເລວ. ມີຫຍັງກໍຄືຊິບໍ່ເຄີຍຜິດແທ້ເບິ່ງຊົງນະເນາະ ຄືວ່າ. ບໍ່ ມາຄືວ່າເຮັດອັນນີ້ວຽກເຮັດງານນຳກັນອັນນັ້ນແທ້. ມັນບໍ່ໄດ້ມີແນວຜິດ ຈະຊິຜິດອີຫຍັງ. ມີຫຍັງກໍພາກັນກິນເນາະ. ໂດຍ. ໃຜມີວຽກທາງໃດກໍໄປ. ໂດຍ. ສົມມຸດເພິ່ນຊິໄປຕັດພື້ນບໍ່ ຫຼືຊິໄປທາງໃດ ໄປຫາກິນ. ໂດຍ. ກໍໄປ. ຫາກສ່ວນຫຼາຍກໍມີແຕ່ກິນທຳມະຊາດເນາະ. ໂດຍ. ຫາປູຫາປາກິນພີ່ນ້ອງເອີຍ. ຂຸດກະປູກະແປ້ງກິນນຳມັນນັ້ນແຫຼະ. ໂອ້ ກັນຍາໄປໂຮງຮຽນມື້ນີ້ຫັ້ນເນາະ. ໂດຍ. ໂອ້ຍ ພິມພາເພິ່ນໄປນຳພໍ່ພີ່ນ້ອງເອີຍ ຫາຢູ່ຫາກິນນຳພໍ່. ໄປໂຮງຮຽນມື້ນີ້ວັນສຸກ. ມື້ອື່ນພຸ້ນແຫຼະເພິ່ນຈັ່ງຊິຢຸດ. ໂດຍ ໂດຍ. ມື້ອື່ນວັນເສົາ. ເຮົາກໍເຂົ້າມາອັນເຮືອນເຂົານີ້ແຫຼະ ກໍເລີຍວ່າມາແວ່ຫຼິ້ນນຳເຈົ້າເອື້ອຍສາເອີຍ. ໂດຍ. ເຂົ້າມາແວ່ເບິ່ງເຕົາຖ່ານໃຫຍ່. ແວ່ເບິ່ງກໍຍັງບໍ່ແລ້ວ ເຕົາຖ່ານໃຫຍ່ກໍຍັງຄືເກົ່າຢູ່. ປະມານຈັກມື້ຊິໄດ້ຖົມນະເອື້ອຍສາ? ແລ້ວແກ່ພື້ນມາ ແລ້ວພື້ນກໍລົດໄຖກໍຍັງບໍ່ໄດ້ແລ້ວ ປ້າບົນເພິ່ນໄປເຮັດຖັງໃໝ່. ຕ້ອງຖ້າເນາະ ຄືວ່າແຫຼະ ຄຸ້ມນັ້ນກໍມີລົດໄຖສອງຄັນພີ່ນ້ອງເອີຍ ກໍຕ້ອງອັນໄດ້ຖ້າເພິ່ນແປງລົດໄຖກ່ອນ. ພື້ນຫັ້ນຕັດໄດ້ແລ້ວພື້ນ ແຕ່ວ່າ ຍ່າງໄປບໍ່ຕັດໄມ້ແຕ່ລະມື້ນີ້ຮະ? ໂດຍ. ຍ່າງ ໄປນຳໝູ່ລາວກັບພີ່ນ້ອງເອີຍ. ແຕ່ກີ້ລົດຫາຫຍັງກໍບໍ່ໄດ້ເນາະເອື້ອຍເນາະ ແຕ່ເຈົ້າຢູ່ປ່າແຕ່ກ່ອນນະ ມັນໄກ ໄກບ່ອນຫາ. ໄກບ່ອນຫາຢູ່ຫາກິນ ຫາຫູດຢານາງກໍໄກພີ່ນ້ອງເອີຍ. ຫູດຢານາງກໍຍ່າງມາເຖິງພີ້ແຫຼະ. ແມ່ນ. ບາງເທື່ອກໍຊ້າແຫຼະ ຊ່ຳນີ້ກໍຍັງບໍ່ທັນໄດ້ຮອດບ່ອນຫູດຢານາງ. ແມ່ນແຫຼະເນາະ. ເອົາ ຕ້ອງໄດ້ອອກແຕ່ເດິກແຕ່ເຊົ້າ. ແມ່ນ. ໄຟນີ້ກໍຮຸ່ງດີແມ່ນບໍ່? ໂດຍ. ໄດ້ສາດເຂົ້າໄປເຮືອນພຸ້ນແຫຼະພີ່ນ້ອງເອີຍ. ເອົາ ດີໃຈນຳເພິ່ນທີ່ເພິ່ນພັດທະນາ. ສົມມຸດວ່າເປັດໄກ່ນີ້ ຄັນວ່າມີແບບຜູ້ໃຫຍ່ເພິ່ນຢາກຊື້ໃຫ້ຄືເກົ່າ ຄືຜ່ານມາ ກະຊິລ້ຽງຄືເກົ່າຢູ່ບໍ່? ລ້ຽງຄືເກົ່າ. ລ້ຽງຄືເກົ່າ ບໍ່ໄດ້ຫຼາບເນາະ? ບໍ່. ຍັງຢາກລ້ຽງຄືເກົ່າພີ່ນ້ອງເອີຍ. ໂດຍ. ບໍ່ຍອມນະເນາະເອື້ອຍສາ. ໂດຍ. ລ້ຽງໃໝ່ ເລີ່ມຕົ້ນໃໝ່ພີ່ນ້ອງເອີຍ. ອ້ອມແບ້ລາວກໍສະບາຍ ປ່ອຍໄປທາງພຸ້ນບໍ່? ທາງພຸ້ນບໍ່? ໂດຍ. ປ່ອຍໄປ. ມັນກິນອີ່ມແລ້ວມັນກໍມາ. ຮູ້ເນາະແບ້ເຈົ້າເນາະ. ມັນບໍ່ໄດ້ໄປໄກ ຢ້ານແຕ່ມັນໄປຫົນທາງ ຄັນໄປຫົນທາງແລ້ວກໍໄປໄລ່ມາ. ໂດຍ. ແບບຢ້ານລົດຕຳອີ່ຫຍັງຫັ້ນນະ. ແມ່ນ. ມັນໄປຫົນທາງ ຢ້ານຄົນລັກກັບມັນ. ຍັງແຕ່ແບ້ພີ່ນ້ອງເອີຍ ໄກ່ເພິ່ນເບິດແລ້ວ ເປັດໄກ່ລາວກໍໄດ້ ບໍ່ຍັງຈັກໂຕເລີຍແມ່ນບໍ່? ບໍ່ ໂຕນ້ອຍກໍບໍ່ຍັງ. ໂຕນ້ອຍກໍໄປເລີຍ. ໄປເລີຍ. ໂອ້ ແຕ່ເກົ່າວ່າ ໂອ້ຍ ວ່າຊິໄດ້ຍ້ອນໂຕນ້ອຍຫ້າໂຕນັ້ນແຫຼະວ່າ. ວ່າແຫຼະ ມັນໜາວເອື້ອຍເອີຍ. ອັນນີ້ກະ ອັນລ້ຽງບັດນີ້ກະເຮັດຄອກຕຸບເຈື່ອເນາະ ພາກັນມ້າງໂຕນັ້ນມາເຮັດຄອກໄກ່ກະໄດ້ພີ່ນ້ອງເອີຍ. ບໍ່ໄດ້ດາວລ້ຽງເປັດລ້ຽງໄກ່ຕໍ່ຍອດ. ມາເຫັນເຈົ້າເຮົາກະດີໃຈເອື້ອຍເອີຍ ຄືຜູ້ໃຫຍ່ເພິ່ນ ຜູ້ເພິ່ນຊ່ອຍ ຜູ້ເພິ່ນຊ່ອຍກະເພິ່ນດີໃຈ ເພິ່ນເຫັນເພິ່ນກະ ໂອ້ ວ່າດີໃຈທີ່ເຈົ້າພັດທະນາ. ໂດຍ. ມາມື້ໜຶ່ງເຮັດແບບໜຶ່ງ ມາມື້ໜ້າເຮັດແບບໜຶ່ງອີກ ບໍ່ໄດ້ງົມເຮັດແຕ່ອັນເກົ່າ. ຄືໄມ້ນີ້ຫັ້ນ ເກັບໃສ່ຈົນເບິດແລ້ວໄປຫາໃໝ່ເນາະ. ໂດຍ ໄປຫາໃໝ່ ມາໃສ່. ເມື່ອຍກໍອົດທົນແຫຼະເນາະ ເອື້ອຍສາເນາະ. ໂດຍ ເມື່ອຍກໍບໍ່ມີນະວ່າເມື່ອຍນະ ມີແຕ່ວ່າໄປຕະຫຼອດ ແບບມັນລຶ້ງແລ້ວຫັ້ນນະ. ລຶ້ງແລ້ວເນາະ. ໂດຍ ເພາະເຮົາຊິເມື່ອຍບັດບໍ່ມີເດ້ຊະ ຄິດໃສ່ລູກໃສ່ເຕົ້າອີກ ຍັງນ້ອຍຍັງໜຸ່ມ. ໂດຍ ອັນພໍ່ແມ່ພັດ ຄັນບໍ່ຫາໃຫ້ລູກໃຫ້ເຕົ້າກິນ ຈັກໃຜຊິຫາແມ່ນບໍ່? ໂດຍ. ກະເທີນວ່າມີລູກມີເຕົ້າແຫຼະເນາະ ກະຕ້ອງໃຫ້ເພິ່ນອີ່ມ. ໂດຍ. ເຂົ້ານ້ຳຊຳປາກະບໍ່ໃຫ້ລູກເຕົ້າອຶດຫິວ. ບໍ່ໄດ້ຫິວ. ໂດຍ. ເຂົ້າກະ ພໍໄດ້ກິນເນາະ ເອື້ອຍເນາະ. ໂດຍ. ໂດຍ ກະຍ້ອນວ່າເຮັດນັ້ນແຫຼະພີ່ນ້ອງເອີຍ ເຮັດແຕ່ລະມື້ກະບໍ່ເຄີຍພັກ. ພັກແຕ່ຍາມມື້ແລງແຫຼະ. ພັກແຕ່ຍາມມື້ແລງ. ຍາມມື້ແລງແລ້ວກະພັກ. ໂດຍ. ກາງຄືນ. ຄັນຍາມກາງວຽງກາງເວັນເຮັດຫານ້ອຍໜັກແລ້ວ ຊິເຫັນເພິ່ນຢູ່ເຮືອນພີ່ນ້ອງເອີຍ. ໄປຕະຫຼອດນະ. ບໍ່ຫາແນວໜຶ່ງກະແນວໜຶ່ງບໍ? ໂດຍ. ແຕ່ຜັກຂີ້ເຫຼັກນີ້ເຈົ້າກະເຄີຍໄປຂາຍຢູ່ບໍ? ຜັກຂີ້ເຫຼັກກະບໍ່ໄດ້ຂາຍ ຜັກຂີ້ເຫຼັກນະ. ຂາຍແຕ່ຢານາງບໍ? ໂດຍ. ຜັກຂະເມັກ ຜັກติ้ວຈັ່ງຊີ້ກະຂາຍ. ໂດຍ. ເອົາຜັກຂີ້ເຫຼັກເຮົາ ແມ່ຄ້າເຂົາບໍ່ຊື້ ເຮົາບໍ່ຈັກບ່ອນຂາຍຜັກຂີ້ເຫຼັກ. ໂດຍ. ເຂົາບໍ່ຊື້ຫັ້ນນະ. ການຕະຫຼາດໃຜມັນພີ່ນ້ອງເອີຍ. ເຮົາບໍ່ເຄີຍຂາຍ. ໂດຍ. ແນ່ ຜັກຂີ້ເຫຼັກກະ ລາວເຄີຍແຕ່ຂາຍຢານາງ ຂາຍຖ່ານນີ້ກະຖະໜັດແລ້ວບາດນີ້ເນາະ ເຮັດຖ່ານເຮັດຫຍັງກະໄດ້. ໂດຍ. ຂາຍຖ່ານຍັງວ່າເຮົາບໍ່ໄດ້ໄປເລາະຂາຍໃຫ້ມັນເມື່ອຍ. ບໍ່ຄືສະໄໝກ່ອນເນາະ ສະໄໝແຕ່ກີ້ເຮົາເຮັດຖ່ານແຕ່ກີ້ຫາເລາະຂາຍ ຍູ້ເລາະພີ່ນ້ອງເອີຍ. ຍູ້ໄປທົ່ວເບິດແຫຼະ ຫຼັກ 8 ຕະຫຼາດໃຫຍ່. ສະໄໝເອື້ອຍສາເຮັດຄູ່ມື້ນີ້ຫັ້ນ ຂາຍຖ່ານນີ້ສ່ຳວ່າເຮົາມີບໍລິສັດ ແລ້ວເພິ່ນມາຊື້ຢູ່ບໍລິສັດເຮົາພີ່ນ້ອງເອີຍ. ອັນນີ້ກະ ບໍລິສັດຖ່ານ. ວານນີ້ເພິ່ນກະຂີ່ລົດຮອນໄດມາ. ໂອ້. ຖາມກະບໍ່ມີຂາຍວ່າ ຍັງບໍ່ທັນໄດ້ຖົມ. ໂດຍ. ເພິ່ນວ່າ ໂອ້ຍ ຖົມໂລດ ຊ່ຳນີ້ກະຖົມໂລດ ຖົມໄດ້ວ່າມັນບໍ່ໄໝ້. ພໍດີມັນໄໝ້ເບິດເນາະ ຊ່ຳນີ້ ມັນບໍ່ໄໝ້ຫັ້ນຕິວ່າ. ບໍ່ໄໝ້ຈັກດີ້ເລີຍ. ອັນນີ້ຫັ້ນລົງທຶນເທົ່າໃດເອື້ອຍ? ລົງທຶນກະຫຼາຍ ສາມລົດໄດ້ລົງທຶນ. ສາມລົດພຸ້ນ. ໂດຍ. ຕັດເອງແດ່ ໄມ້ໃຫຍ່ນະຊື້ທັງເບິດ. ໂດຍ. ໄມ້ນ້ອຍລະຕັດເອງ. ຫາກສ່ວນຫຼາຍນີ້ເອື້ອຍໃຫ້ມີແຕ່ຕັດເອງເນາະ. ໂດຍ. ແຕ່ໄມ້ໃຫຍ່ເຮົາຕັດບໍ່ໄດ້ ເຮົາກະຊື້ເອົາ. ໂດຍ. ອາໄສມັນໄດ້ນຳໄມ້ໃຫຍ່ນະ ເພື່ອ ແມ່ນແຫຼະ ຖ່ານກະໄດ້. ໂດຍ ໂດຍ. ຄັນຊິເອົາແຕ່ໄມ້ນ້ອຍມັນພັດບໍ່ໄດ້ ກອງໃຫຍ່ຢູ່ ຫາກແຕ່ວ່າບໍ່ໄດ້ຖ່ານ. ໂດຍ. ກອງບັກໃຫຍ່ກະໄດ້ໝ່ອງ 20 30 ຈັ່ງຊີ້. ອັນນີ້ຫັ້ນເອື້ອຍຄິດວ່າເຕົານີ້ຊິໄດ້ຈັກສອບນີ້ ເຕົານີ້? ຈັກແຫຼະ ຈັກວ່າຮອດ 80 90 ກະບໍ່ຈັກ. ໂອ້ ເນາະ ດີໃຈນຳ ເພື່ອ ໃສ່ພື້ນຊິເຕັມ. ຄວາມພະຍາຍາມຢູ່ໃສ ຄວາມສຳເລັດຢູ່ທີ່ນັ້ນ ເພິ່ນວ່າພີ່ນ້ອງເອີຍ. ຕັດຈົນມັນເຕັມພຸ້ນແຫຼະ ບໍ່ຈັກເທົ່າໃດ. ຈັກເຕັມກະຕັດໃສ່ເນາະ. ໂດຍ. ເອົາ ມັນເຕັມຈັ່ງວ່າຖົມ. ໂດຍ. ເອົາ ເຮົາກະຊິໄດ້ກັບປະເອື້ອຍສາເອີຍ. ໂດຍ. ມາຢ້ຽມມາຄອຍເບິ່ງຄືເກົ່າ. ຫຼາຍທ່ານກະ ເຮົາມາຖ່າຍເຈົ້າ ເພິ່ນກະຢາກເບິ່ງ ລໍຕິດຕາມຢູ່. ໂດຍ. ຄືໜັງນີ້ແຫຼະ ຄັນຊິເວົ້າກະໄດ້. ໂດຍ. ດີໃຈຢູ່ບໍ່ນ້ອງມາຫານະ? ໂດຍ ດີໃຈ. ໂອ້ ໂດຍ ໂດຍ. ເອົາ ກັບກ່ອນເດີເອື້ອຍເດີ ຈັ່ງໃດກະໄດ້. ໂດຍ. ຈັ່ງໃດຝາກປ້າລຸງ FC ໃຫ້ກຳລັງໃຈເອື້ອຍສາເພິ່ນແດ່ເດີພີ່ນ້ອງເດີເນາະ. ເຮົາແຮ່ງຢາກໃຫ້ມີຜູ້ໃຫຍ່ເພິ່ນອຸ້ມຊູສະໜັບສະໜູນເອື້ອຍເອີຍ. ໂດຍ. ຄົນດຸໝັ່ນ ບໍ່ວ່າແຕ່ຜູ້ໃຫຍ່ເຮົາ ນ້ອງຜູ້ຖ່າຍເຈົ້າ ນ້ອງກະຢາກຊ່ອຍ ຢາກໃຫ້ມີຜູ້ຊ່ອຍ ຄົນທີ່ຮູ້ຈັກດີ້ນລົນລ້ຽງຄອບຄົວ. ໂດຍ. ເອົາ ສູ້ໆເດີເອື້ອຍສາເດີ ເປັນກຳລັງໃຈໃຫ້. ສະບາຍດີ. ໂດຍ ໂດຍ. ເອົາ ພີ່ນ້ອງເອີຍເນາະ ເຂົ້າມາອັບເດດຄອບຄົວເອື້ອຍສາເພິ່ນໃຫ້ເບິ່ງ. ເຂົ້າມານີ້ກະແປນເອີເຕີດພີ່ນ້ອງເອີຍ ຄອບຄົວລາວກະໄດ້ ບໍ່ໄດ້ຢຸດພັກ ໄດ້ເຕົາຖ່ານໃຫຍ່ ສວນກະສອງສວນພຸ້ນ ຈົນບໍ່ມີເວລາຮອດພັກຜ່ອນລາວວ່າ. ເອົາ ຖືວ່າເປັນອີກເຄສໜຶ່ງເນາະພີ່ນ້ອງເນາະ ຄອບຄົວໜຶ່ງ ທີ່ວ່າເຮົາເອົາອອກມາຈາກປ່າ ກະ ບໍ່ເຮັດໃຫ້ຜິດຫວັງ ພີ່ນ້ອງເອີຍ. ຫາລ້ຽງດູລູກເຕົ້າ ຜົວລາວກະຮູ້ຈັກເຮັດຮູ້ຈັກຫາຊ່ອຍກັນເນາະ. ດຽວນີ້ຫັ້ນໄປເຮັດນາແຊງ ພີ່ນ້ອງເອີຍ ຢູ່ທາງບ້ານບຶງວະພຸ້ນແຫຼະ ເພິ່ນຫັ້ນເນາະ ໄປເຮັດນາແຊງເພິ່ນ ແຕ່ວ່າເພິ່ນກໍແບ່ງເຂົ້າໃຫ້ບັດໄດ້ພຸ້ນແຫຼະເນາະ. ຈັ່ງໃດກໍຝາກໄວ້ເດີ ປ້າລຸງເອີຍ ຝາກເປັນກຳລັງໃຈໃຫ້ຄອບຄົວເອື້ອຍສາເພິ່ນແດ່ເນາະ ຄອບຄົວທີ່ບ່າວພາມີພາອອກມາຈາກປ່າເນາະ ແຕ່ 2-3 ເດືອນກ່ອນ 4 ເດືອນແຫຼະ ພີ່ນ້ອງເອີຍ 2-3 ເດືອນແຫຼະເນາະ. ໂດຍ ອ້າວ ຂອບບຸນຂອບຄຸນສູ່ໝ່ອງສູ່ບ່ອນເດີ ທີ່ເຮັດໃຫ້ເພິ່ນມີມື້ນີ້ວັນນີ້ ພີ່ນ້ອງເອີຍ ຂອບບຸນຂອບຄຸນ. ຂໍໃຫ້ພໍ່ແມ່ປ້າລຸງ FC ເນາະ ເບິ່ງຄລິບເພິ່ນ ແລ້ວກໍຄອມເມັນໃຫ້ກຳລັງໃຈລາວແດ່ ພີ່ນ້ອງເອີຍ ຊ່ອຍດັນໆຄລິບທີ່ວ່າຮູ້ຈັກເຮັດຮູ້ຈັກຫາເນາະ ພີ່ນ້ອງເນາະ ບໍ່ໃຫ້ຜູ້ໃຫຍ່ເພິ່ນຜິດຫວັງ. ໂດຍ ເອົາ ສຳລັບຄລິບນີ້ໄປແລ້ວເດີ ພີ່ນ້ອງເດີເນາະ ຝາກກົດໄລກົດແຊ ພີ່ນ້ອງ ສະບາຍດີ.